ຕຳຫຼວດບຸກມ້າງຈັບກຸມຕົວກຸ່ມຮັບຈ້າງໃຫ້ຖືພາ ຢູ່ເຂດເສດຖະກິດພິເສດບໍ່ເຕັນໄດ້ 26 ຄົນ, ຄົນຕ່າງປະເທດຫ້າຄົນ. ໜັງສືພິມຄວາມສະຫງົບລາຍງານວ່າ ໃນລະຫວ່າງເດືອນກຸມພາ 2025 ຫາເດືອນມີນາ 2025 ຜ່ານມາ, ເຈົ້າໜ້າທີ່ວິຊາສະເພາະກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໄດ້ພົບເຫັນມີການໂຄສະນາຜ່ານສື່ສັງຄົມອອນລາຍຫຼາຍຄັ້ງ, ໂຄສະນາປະກາດຊອກຄົນມາຮັບຈ້າງຖືພາແທນ, ເຊິ່ງເປັນການໂຄສະນາຢ່າງເປີດແປນ ໂດຍບໍ່ຢ້ານກົວຕໍ່ລະບຽບກົດໝາຍ. ວັນທີ 3 ເມສາ 2025 ເຈົ້າໜ້າທີ່ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ສົມທົບກັບກອງບັນຊາການ ປກສ ແຂວງຫຼວງນ້ຳທາ ນຳກຳລັງເຂົ້າກວດຄົ້ນ ແລະ ຈັບກຸມເປົ້າໝາຍກຸ່ມແກ້ງຮັບຈ້າງຖືພາ ຫຼືວ່າອຸ້ມບຸນດັ່ງກ່າວ ຢູ່ທີ່ໂຮງໝໍເອກະຊົນແຫ່ງໜຶ່ງ ຢູ່ເຂດເສດຖະກິດພິເສດບໍ່ເຕັນ, ສາມາດຈັບກຸມໄດ້ທັງໝົດ 26 ຄົນ, ໃນນີ້ຄົນສັນຊາດລາວ 21 ຄົນ, ຄົນສັນຊາດຈີນສາມຄົນ ແລະ ຄົນມຽນມາສອງຄົນ, ພ້ອມທັງເຂົ້າກວດຄົ້ນສະຖານທີ່ໃນການສີດໂຕອ່ອນ. ຜ່ານການສືບສວນສອບສວນ ສາມາດຮູ້ໄດ້ວ່າ ແມ່ຍິງຖືພາທັງໝົດ 23 ຄົນ, ມຽນມາສອງຄົນ, ໃນນີ້ມີແມ່ຍິງຖືພາທີ່ມີອາຍຸຕ່ຳກວ່າ 18 ປີສອງຄົນ ແລະ ຜູ້ຖືກສົງໄສທີ່ເປັນນາຍໜ້າຮັບຈ້າງໃຫ້ຖືພາສາມຄົນ ເປັນຄົນສັນຊາດຈີນ. ໃນການເຂົ້າກວດຄົ້ນຄັ້ງນີ້ ຍັງພົບເຫັນເຄື່ອງຂອງກາງຄອມພິວເຕີເຈັດເຄື່ອງ, ເຄື່ອງກວດເອໂກສາມເຄື່ອງ, ຕູ້ປັບອຸນຫະພູມສຳລັບເກັບນ້ຳເຊື້ອອະສຸຈິແປດໜ່ວຍ, ກ້ອງຈຸລະທັດຫ້າເຄື່ອງ, ຖັງເກັບນ້ຳເຊື້ອໜຶ່ງຖັງ, ເຄື່ອງຈະລີໄບໂອແມັດ, ເຄື່ອງບັນທຶກຂໍ້ມູນໜຶ່ງເຄື່ອງ, ຕຽງສຳລັບສີດນ້ຳເຊື້ອ ແລະ ເກີດລູກສອງຕຽງ, ພ້ອມທັງເຄື່ອງອຸປະກອນການແພດທີ່ໃຊ້ເຂົ້າໃນການສີດໂຕອ່ອນເປັນຈຳນວນຫຼາຍ. ປັດຈຸບັນ, ເຈົ້າໜ້າທີ່ຕຳຫຼວດກຳລັງສືບຕໍ່ຂະຫຍາຍຜົນ ຊອກຫາກຸ່ມແກ້ງຜູ້ຮ່ວມກັນກະທຳຜິດມາດຳເນີນຄະດີຕາມກົດໝາຍ.